ໃນລະຫວ່າງວັນທີ 17 ຫາ 19 ຕຸລາ 2025 ຢູ່ທີ່ສູນພັດທະນາຄູແຂວງບໍລິຄຳໄຊ ໄດ້ຈັດຊຸດຝຶກອົບຮົມສ້າງຄວາມເຂັ້ມແຂງກ່ຽວກັບວຽກງານປະກັນຄຸນນະພາບການສຶກສາ ແລະ ການປະເມີນຜົນການຮຽນຂອງໂຮງຮຽນຊັ້ນປະຖົມສຶກສາ. ພາຍໃຕ້ການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາລາວ ແລະ ກະຊວງສຶກສາທິການ ແລະ ກໍ່ສ້າງຫວຽດນາມ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ສີສັກສາ ບູລົມ ຫົວໜ້າພະແນກປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ຫງວຽນ ໄທເຊິນ ຮອງຫົວໜ້າພະແນກຄຸ້ມຄອງການປະເມີນຄຸນນະພາບການສຶກສາ, ມີວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ກໍເພື່ອສ້າງຄວາມເຂັ້ມແຂງໃຫ້ຂັ້ນແຂວງ, ຂັ້ນເມືອງ, ຜູ້ອຳນວຍການ ແລະ ຄູສອນໂຮງຮຽນຊັ້ນປະຖົມສຶກສາໄດ້ຮັບຮູ້ ແລະ ເຂົ້າໃຈວິທີ ແລະ ຂັ້ນຕອນຕ່າງໆຂອງຂະບວນການພັດທະນາໂຮງຮຽນຕາມມາດຕະຖານຄຸນນະພາບຂັ້ນພື້ນຖານຊັ້ນປະຖົມສຶກສາ, ສ້າງໃຫ້ຄູຝຶກຂັ້ນແຂວງ, ຂັ້ນເມືອງ ສາມາດນຳໄປຝຶກອົບຮົມຕໍ່ໃຫ້ແກ່ຜູ້ອຳນວຍການໂຮງຮຽນຊັ້ນປະຖົມພາຍໃນແຂວງ, ພາຍໃນເມືອງຂອງຕົນ. ແຜນການສ້າງຄວາມເຂັ້ມແຂງໃຫ້ລະບົບປະກັນຄຸນນະພາບການສຶກສາ 2021-2023 ແມ່ນໄດ້ດຳເນີນມາຮອດໄລຍະທີ 2 ແລ້ວ, ໂດຍມີຈຸດປະສົງເພື່ອສ້າງຄວາມເຂັ້ມແຂງໃຫ້ວຽກງານປະກັນຄຸນນະພາບຊັ້ນປະຖົມສຶກສາ, ສ້າງຄວາມເຂັ້ມແຂງໃຫ້ວຽກງານປະກັນຄຸນນະພາບການສຶກສາຊັ້ນສູງ, ສ້າງຄວາມເຂັ້ມແຂງໃຫ້ວຽກງານການປະເມີນຜູ້ຮຽນສາກົນ SEA, PLM ແລະ PISA, ສ້າງຄວາມເຂັ້ມແຂງໃຫ້ລະບົບຄຸ້ມຄອງວຸດທິບັດ ຫຼື ປະກາສະນີຍະບັດ ແລະ ໃບຢັ້ງຢືນ. ຫວັງຢ່າງຍິ່ງວ່າ ບັນດາຜູ້ອຳນວຍການ ແລະ ຄູສອນທີ່ໄດ້ເຂົ້າຮ່ວມການຝຶກອົບຮົມການປະກັນຄຸນນະພາບຊັ້ນປະຖົມສຶກສາໃນຄັ້ງນີ້ ຈະນຳເອົາບົດຮຽນ ແລະ ປະສົບການນຳຄູຝຶກທີ່ມີປະສົບການຈາກສາທາລະນະລັດສັງຄົມນິຍົມຫວຽດນາມ ເພື່ອນຳເອົາຄວາມຮູ້ຄວາມສາມາດໄປພັດທະນາໂຮງຮຽນຂອງຕົນໃຫ້ປາກົດຜົນເປັນຈິງ.